ປີດບັນຊີດ້ວຍຕົວເອງງ່າຍໆ ແບບບໍ່ຕ້ອງເຂົ້າທະນາຄານ ເຮັດແນວໃດ? ມານີ້ຊິບອກ. ດ້ວຍ BCL One ໃນຟັງຊັນ One Bank. ໃຫ້ທ່ານລັອກອິນເຂົ້າລະບົບ BCL One ຫຼັງຈາກນັ້ນຈະເຫັນເມນູ One Bank ຢູ່ທາງດ້ານເທິງ. ເລືອກສ້າງກຸ່ມ One Bank ໃໝ່, ກົດຕໍ່ໄປ, ຍອມຮັບເງື່ອນໄຂ ແລະ ເລືອກສະກຸນເງິນທີ່ເຮົາຕ້ອງການຈະສ້າງ. ພິມຊື່ກຸ່ມ One Bank ແລະ ລາຍລະອຽດ. ແລະ ນີ້ກໍຄືໜ້າຕາຂອງກຸ່ມ One Bank. ໃນການເປີດບັນຊີ ເລືອກໄປທີ່ເມນູກຸ່ມ, ເລືອກຄຳວ່າບັນຊີ, ເພີ່ມບັນຊີ, ເລືອກເປັນບັນຊີຫຼັກ. ຫຼັງຈາກນັ້ນເລືອກສະກຸນເງິນທີ່ເຮົາຕ້ອງການເປີດ ພ້ອມກັບພິມຊື່ບັນຊີ. ພຽງເທົ່ານີ້ກໍຖືວ່າສຳເລັດການເປີດບັນຊີໃໝ່ ແລະ ນີ້ກໍຄືເລກບັນຊີທີ່ເຮົາເປີດໄດ້. ເລກບັນຊີດັ່ງກ່າວສາມາດໂອນເງິນເຂົ້າອອກໄດ້ ແລະ ທີ່ສຳຄັນກໍຍັງສາມາດກວດລາຍຮັບລາຍຈ່າຍ, ກວດຍອດເງິນໃນບັນຊີ ແລະ ສາມາດກວດການເຄື່ອນໄຫວໃນບັນຊີໄດ້ ວ່າມີການໂອນເຂົ້າຈາກໃຜ ແລະ ໂອນອອກໄປໃສ.